ແຊນນ້ອງສາຍຟ້າບໍ່ຢູ່ບໍ່? ເມືອນຳສຸກ. ເມືອນຳພໍ່ຊ່າງ. ເພິ່ນເມືອແຕ່ດົນແລ້ວ. ເມືອວານ. ເພິ່ນເມືອຫຍັງເກາະ? ບໍ່ຮູ້. ສະແດງວ່າເຮືອນນີ້ກໍຫາກັນແລ້ວນີ້ບໍ່ຊັ້ນ? ແຕ່ເພິ່ນຍັງເຮັດຢູ່ວ່າປັດຈຸບັນນີ້ກໍ? ຍັງຕິດຫ້ອງນ້ຳຢູ່. ໂອ້ ຍັງເຮັດຫ້ອງນ້ຳຢູ່. ແສດງວ່າຊ່າງເພິ່ນຍັງຂຶ້ນມານີ້ຢູ່ຊັ້ນເນາະ. ແຕ່ກໍຈັກມື້ ຈັກມື້ເນາະ. ນີ້ຢູ່ໄດ້ບັດນີ້ ປ່ຽນໄປແລ້ວບັດນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເມື່ອວານນີ້ກະມານຳກັນສອງຄົນ ມື້ນີ້ມານຳກັນຫຼາຍຄົນຢູ່ພີ່ນ້ອງ ມື້ນີ້ກະໄດ້ ສີ່ຄົນ ຫ້າຄົນເນາະ. ຫ້າຄົນ ຫ້າຄົນ ແມ່ນບໍ່ເອີຍ? ຫ້າຄົນ ຫົກໄດ້ບໍ່? ຫົກຄົນໄດ້ບໍ່ ຄຳເອີຍ? ຫົກຄົນ. ແມ່ນຢູ່. ເຫຼືອແຕ່ວ່າຕ້າບໍ່ໄດ້ມານຳ. ຫົກຄົນ. ລົດເຕັມກ່ອນ ຄືວ່າພໍດີວ່າຕ້າເພິ່ນຄາພາລະກິດເນາະ ຂາຍເຄື່ອງຂາຍຂອງຢູ່ບ້ານ ພີ່ນ້ອງ ບໍ່ໄດ້ມານຳກັນ. ມີບຸນບໍ່? ມີບຸນເດ້. ບຸນແຈກ. ບຸນໃຫຍ່ເດ້ ບຸນອັນເດືອນສາມເດ້. ເດືອນສາມ. ແມ່ນໆ. ນ້ອງໃໝ່ສາມຄ່ຳ. ແມ່ນແລ້ວ. ກົບບໍ່ມີປາກ ນາກບໍ່ມີຫູຂີ້. ແມ່ນ ແລ້ວກໍຍັງ ຕາມຜູ້ເຖົ້າຜູ້ແກ່ເພິ່ນ ເພິ່ນເວົ້າມາ ວ່າ ມັນແມ່ນຄວາມຈິງບໍ່ເນາະ? ຈັ່ງວ່າ. ຫາກມີຢູ່ໃນປາກ. ກົບນີ້ມີຢູ່ປາກ. ເຄີຍມີຢູ່ ແຕ່ວ່າມັນບໍ່ອ້າ. ມັນບໍ່ອ້າ ມັນຕິດແບບໝ້ຳໄວ້. ແຕ່ວ່າຮອດອັນ ເວລາໃດຮອດມື້ຮອດຍາມເພິ່ນຊິບໍ່? ແມ່ນ ເວົ້າງ່າຍກໍຂ້ອຍເຄີຍຈັບມາຢູ່ເດ້. ເຄີຍເບິ່ງຢູ່. ເຄີຍຈັບເບິ່ງຢູ່. ເປັນກົບຄືເຮົາໄດ້ມາແລ້ວ ເຮົາຂັງໄວ້ໃນຄຸໄວ້ ເຮົາຈັບມາເບິ່ງບັດຕອນນັ້ນນະ. ຫຼາຍປີທີ່ແລ້ວແຫຼະພີ່ນ້ອງເອີຍເນາະ. ມາເບິ່ງແລ້ວມັນກໍມີຢູ່ ແຕ່ວ່າມັນງຸ້ມໄວ້ໄດ້ວ່າຄັບ ມັນງຸ້ມປາກໄວ້ ແຕ່ວ່າມັນຊິບໍ່ອ້າອອກໄດ້ນະ. ສົມກັບເພິ່ນ ເພິ່ນເວົ້າເນາະ. ມັນກໍແມ່ນ ສະເພາະເດືອນສາມອອກໃໝ່ສາມຄ່ຳຫັ້ນນະຫວາເນາະ. ແມ່ນໆ ສະເພາະເດືອນນັ້ນ. ສະເພາະໃນເດືອນນັ້ນຫັ້ນນະ. ມັນກໍແມ່ນຄວາມເພິ່ນເວົ້າເນາະ. ແມ່ນ. ຕອນແລກເຮົາກໍບໍ່ເຊື່ອນະພີ່ນ້ອງ ຕອນແລກເຮົາກໍມາຈັບເບິ່ງ ກໍແມ່ນຄວາມເພິ່ນ. ຄິດວ່າເພິ່ນເວົ້າເປັນຄຳພະຍາ. ແມ່ນ. ຕາຟັງຊື່ຕິ. ແມ່ນ ເຮົາກໍບໍ່ເຊື່ອຄວາມເຮົາແບບ ຕອນນັ້ນກໍ ໂອ້ຍ ອາຍຸກໍຍັງຄວາມຂີ້ດື້ນະພີ່ນ້ອງເອີຍເນາະ 10 ກວ່າປີ. ນ້ອງສາຍຟ້າບໍ່ຢູ່. ນ້ອງສາຍຟ້າເພິ່ນບໍ່ຢູ່ບໍ່? ມື້ນີ້ກໍມາຫານ້ອງສາຍຟ້າ ນ້ອງບຸນທະວີ ພີ່ນ້ອງເນາະ. ມື້ນີ້ກໍຊິພາກັນຂຶ້ນໄປຫາປະຕູໂຈຍເນາະ ພີ່ນ້ອງເນາະ ປາລານເນາະ ພີ່ນ້ອງເອີຍ. ມື້ນີ້ກໍມີທາງຜູ້ຫຼັກຜູ້ໃຫຍ່ເນາະ ທາງບໍ່ແຊນ ພີ່ນ້ອງເນາະ. ມື້ນີ້ກໍໄດ້ເນາະ ບໍ່ຮູ້ວ່າຊິເປັນຫຍັງ ຢູ່ໃນລົດພຸ້ນແຫຼະ ພີ່ນ້ອງເອີຍເນາະ. ກໍລໍຕິດຕາມນຳກັນເດີ ພີ່ນ້ອງເດີເນາະ. ມື້ນີ້ກໍໄດ້ມານຳກັນຫຼາຍຄົນຢູ່ ມີບ່າວ ຫຼັກໆຄືບ່າວແຊນເນາະ. ແມ່ນ. ບ່າວຈິດ ບ່າວບຸນເຜີຍ ບ່າວ ຫວຽດ ຫວຽດ ບ່າວຄຳ ແລ້ວກໍບ່າວສາລີ ແລ້ວກໍຍັງແຕ່ບ່າວຕາຜູ້ດຽວ ພີ່ນ້ອງເນາະ. ທີມງານມີຢູ່ເຈັດຄົນເນາະ ມາຫົກ ເຫຼືອໜຶ່ງ ພີ່ນ້ອງເອີຍ. ເຕີ ມານີ້ຕົວແລ້ວບໍ່ໄດ້ເນາະ ເຮືອນເນາະ. ແລ້ວ ໃສ່ສີແຮງຮຽບຮ້ອຍເບິດແລ້ວ. ງາມດີເນາະ. ຖ້າວ່າມີເງິນກໍຢາກເຮັດຮູບຊົງແບບນີ້ແຫຼະ ຂ້ອຍກໍໄດ້. ແມ່ນແຫຼະ ເຮັດຄົນລະແບບນີ້. ເຮັດຊົງບູດົນເນາະ ຄັກຢູ່ໄດ໋. ເຕີບໜຶ່ງໄດ້ສ່ຳນີ້ກໍເບົາ. ເບິດຫຼາຍແສນເຕີບໄດ້ເນາະ. ແມ່ນ. ອໍ ກວ່າຊິເປັນເຮືອນເປັນຄຳ ອັນເປັນເຮືອນເປັນຊານໄດ້ນີ້ ມັນງ່າຍເດ້. ແມ່ນ. ນ້ອງເນາະ ຫາເງິນເປັນແຕ່ປີເລີຍເນາະ. ໂອ້ ຂ້ອຍດັນດິນອັນຖົມສະເພາະບ່ອນຊິເຮັດເຮືອນໃສ່ຊິກໍຍັງຈະຈ່ອຍໄດ້. ເບິດເທົ່າໃດເຈົ້າມື້ນະ? ອັນນັ້ນກໍຄໍຖົງຄໍທ້າຍໃສ່ພໍດີເບິດ 8 ລ້ານ. 8 ລ້ານ ປາດ 8 ລ້ານ ຄູນແບບນັ້ນບໍ່ໄດ້ເອົາດິນມາໃສ່ບໍ່? ບໍ່ ດັນຢ່າງດຽວ. ມີແຕ່ດັນໄຮ່ນາໄຮ່ໜຶ່ງກັບອັນໄດ້ດິນຖົມທີ່ຫັ້ນແຫຼະ. ໂຈະບັດນີ້ ໂຈະກ່ອນ ຫາເງິນໃໝ່ເພີ່ມກ່ອນ. ແມ່ນ ໃນຄວາມຄິດກະ ມີແຜນການເຮັດເຮືອນບໍ່? ມີແຜນການເຮັດເຮືອນ ແລ້ວກະອັນ ອີກບໍ່ກີ່ມື້ນີ້ແຫຼະນີ້. ວ່າຊິເອົາເສົາມາຢູ່. ດີມີທາງອັນຜູ້ໃຫຍ່ທຳມະຈິດເພິ່ນມາມອບເງິນໃຫ້ມື້ນັ້ນແຫຼະ. ອໍ ເພິ່ນສົມທົບຊ່ອຍເສົາວ່າຊັ້ນ. ອໍ ເສົານີ້ແມ່ນຊິເຮັດເອົາຈັກຕົ້ນເກາະ? 12. 12 ຕົ້ນ. ອໍ ໜ້າຫຍັງ ໜ້າ 12 ບໍ່? 12. ພໍດີໄປຖາມເພິ່ນມື້ວານນີ້ນະ ມັນບໍ່ຄົບເດ້ ມັນມີແຕ່ເກົ້າຕົ້ນ. ເລີຍຕ້ອງລໍກ່ອນ ຕ້ອງເພິ່ນເຮັດໃຫ້ກ່ອນ. ແມ່ນໆ ຕ້ອງລໍຖ້າກ່ອນ. ແລະ 24 25 ພຸ້ນແຫຼະ. ກວ້າງບໍ່? ກວ້າງບໍ່? ຂະໜາດເທົ່າໃດເຮືອນ? ກະປະມານ 6 ຄູນ 8 ຄູນ 9 ນີ້ແຫຼະ ປະມານນີ້ແຫຼະ. ອໍ ທີ່ລາວໆນີ້ ຈັກອັນນີ້ມັນເທົ່າໃດຊັ້ນເນາະ? ອັນນີ້ໃຫຍ່ ໃຫຍ່ເຕີບໄດ້ບໍ່ຄັບ? ແມ່ນ ຈັກເທົ່າໃດເນາະ ໂຕນີ້ກວ້າງເຕີບ. ອັນນີ້ຄືແຜນຊື່ໆ ພີ່ນ້ອງເອີຍເນາະ. ເອົາເນາະ ກະດີໃຈນຳເນາະ ໝູ່ຄູ່ກະມີເຮືອນມີຊານ ພີ່ນ້ອງເອີຍ. ຍັງບໍ່ທັນໄດ້ມີ. ກຳລັງຊິເຮັດເດ້ ກະດີໃຈໄວ້ກ່ອນເດ້. ດີໃຈທີ່ວ່າເຮົາເຫັນໝູ່ຄູ່ມີ ກຳລັງເລີ່ມປຸກເຮືອນ ສ້າງເຮືອນສ້າງຊານ ພີ່ນ້ອງເອີຍເນາະ. ສູ້ໄປນຳກັນນີ້ແຫຼະ ເຮັດຈັ່ງໃດຊັ້ນ? ຂ້ອຍກະຢາກມີຢູ່ແຫຼະ ແຕ່ວ່າຫຼັກໆ ຫາຊື້ດິນກ່ອນ. ບໍ່ມີດິນ. ຍັງບໍ່ມີດິນບໍ່? ແຜນການໄວ້ນະ ຄືຂ້ອຍຢາກເຮັດ ຊື້ດິນແຖວຮິມທາງຫັ້ນນະ. ຮິມທາງ ແລ້ວເຮັດເປີດຮ້ານຄ້າຄືເຈົ້ານີ້ ມັນຊິໂອເຄຫັ້ນນະ. ເພາະວ່າເຮົາຢູ່ໃນໄຮ່ຢູ່ນາ ມັນຢູ່ໃນເຮືອນໃນກໍມັນກະ ມັນແຄບ ມັນບໍ່ມີໝ່ອງເຮັດຮ້ານຫັ້ນນະ. ແມ່ນ. ມັນນີ້ແຄ່ໃນ ບັດມີເງິນກໍຊື້ດິນ ແປະທາງເນາະ ແປະທາງຫັ້ນນະ ເພື່ອນັ້ນ ບໍ່ແນ່ບໍ່ນອນເນາະ ບາງເທື່ອຊີວິດຄົນເຮົາເນາະ ຫາເງິນຫາຄຳໄດ້ກໍເປີດຮ້ານຄ້າຊີ້ຫັ້ນນະ ພີ່ນ້ອງເອີຍເນາະ. ໃນອະນາຄົດເນາະ. ແມ່ນ ຕ້ອງແບບຄິດການໄກໄວ້ນະ ເພື່ອລູກເພື່ອເຕົ້າເນາະ. ແມ່ນ. ເຮັດໄປ ດີ້ນລົນໄປ ປີນີ້ເຮົາເອົາສ່ຳນີ້ວ່າຊັ້ນ. ແຕ່ວ່າເຮົາໄດ້ກໍໄດ້ແຄ່ຄິດຊື່ໆດອກ ພີ່ນ້ອງເອີຍ. ເອົາຕາມງົບຕາມຫຍັງກ່ອນ ຄັນວ່າເຮົາຫາໄດ້ກໍໄດ້. ພີ່ນ້ອງເນາະ ໄປ ສາວນ້ອງ ເວົ້າຫຼາຍກໍມັນແຮງຍືດແຮງຍາວເນາະ ເວົ້າຫຼາຍມັນແຮງຢາກໄດ້ເດ້ເນາະ ພີ່ນ້ອງເອີຍ. ໄປເນາະ ໄປຫານ້ອງບຸນທະວີກັບນ້ອງສາຍຟ້າ ພີ່ນ້ອງເອີຍເນາະ. ແມ່ນ ໄປຖາມໄຖ່ເບິ່ງວ່າເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ແມ່ນໆ ເວົ້າເລື່ອງຢາກໄດ້ມັນຢາກໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ຢາກໄດ້ເບິດທຸກຄົນ ພີ່ນ້ອງເອີຍເນາະ ແຕ່ກໍຄືເວົ້າຫັ້ນແຫຼະ ພະຍາຍາມເຮົາກໍໄດ້ເນາະ. ແມ່ນ ບືນໄປ ພີ່ນ້ອງເນາະ. ບໍ່ໄດ້ຫັນໃຈແງ່ໂລດໄດ້ບັດນີ້ ໄປຊະ ພີ່ນ້ອງເອີຍເນາະ ໄປ. ໄປ ໄປ. ມາບັດນີ້ແອ້ມຮົ້ວແອ້ມຫຍັງເນາະ. ອໍ ໂຕ ຍັງບໍ່ວຽດລະຊິແວບໆ ແວບໆ ຢູ່ ເຮັດຫຍັງເດ້ບາດ. ນ້ອງເອີຍເນາະ. ປາດໂທ້. ນີ້ ສະບາຍດີ ສະບາຍດີເດີເນາະ. ໂອ້ ໂທ້ ແລ້ວ ໄດ້ຮຽບຮ້ອຍບໍ່ບາດນີ້? ຮຽບຮ້ອຍ ເບິດບາດນີ້ເນາະ ໃສ່ ຮະ ສະບາຍດີເດີ ສະບາຍດີ ເດີ ສະບາຍດີ ສະບາຍອໍ ຮະ ສະບາຍອໍ ເອົາເດີ ເອົາ ເອົາ ແທ່ນນ້ອງສາຍຟ້າບໍ່ຢູ່ບໍ່? ເມືອນຳສຸກ ເມືອນຳພໍ່ຊ່າງ ເພິ່ນເມືອແຕ່ດົນແລ້ວ ເມືອວານ ເພິ່ນເມືອຫຍັງເກາະ? ບໍ່ຮູ້ ສະແດງວ່າເຮືອນນີ້ກໍຫາກັນແລ້ວນີ້ບໍ່ຊັ້ນ? ແຕ່ເພິ່ນຍັງເຮັດຢູ່ບໍ່ປັດຈຸບັນນີ້ກໍ? ຍັງຕິດຫ້ອງນ້ຳຢູ່. ໂອ້ ຍັງເຮັດຫ້ອງນ້ຳ ສະແດງວ່າຊ່າງເພິ່ນຍັງຂຶ້ນມານີ້ຢູ່ຊັ້ນເນາະ. ແຕ່ກໍຈັກມື້ ຈັກມື້ນ້ອງສາຍຟ້າເມືອ? ບາງເທື່ອກໍສອງມື້ສາມມື້. ຕິດ ເພິ່ນເວົ້າເພິ່ນຍັງຊິໄປ ອັນ ສຸຂະພາບໄປບຸນຢູ່ນະ. ຕິດພໍ່ຊ່າງແລ້ວເນາະ. ບຸນໃສ? ບຸນສະຫວາ ເວົ້ານີ້ເວົ້າອີກ ບຸນທີ 20 ແມ່ນບໍ່? ໂດຍ ບຸນທີ 20 ມື້ນີ້ ມື້ນີ້ນະ ບໍ່ແລງນີ້ແຫຼະນີ້. ເປັນໄປມື້ອື່ນເກັບຂີ້ເຫຍື້ອເດ້ ບໍ່ທັນຫຍັງເດ້ ກໍເລີຍໄປມື້ນີ້ເນາະ. ບໍ່ຄຳຈະວ່າມື້ອື່ນຈັກຊິໄປ ໄປຫຍັງ ເກັບຂີ້ເຫຍື້ອ ຫາເກັບຂີ້ເຫຍື້ອ ເກັບຂີ້ເຫຍື້ອອັນນັ້ນ ກໍໄປຈຳເອັນ ລັກໂລກບໍ່? ເອົາໄປຂາຍບໍ່? ຢູ່ຜູ້ດຽວມື້ນີ້ນະ ຢູ່ຜູ້ດຽວ. ຖ້າບໍ່ມີເງິນເຮົາບໍ່ໄປ. ກໍເລີຍຢູ່ເຝົ້າເຮືອນບັດ. ໄປບຸນກໍໃຊ້ເງິນບໍ່ຊັ້ນ? ໄປເລາະເບິ່ງກໍໄດ້ຢູ່ແລ້ວວະ ວ່າມີເງິນຫຼາຍ 7-8 ແສນພຸ້ນ. ໂອ້ ສະພາບ ນ້ອງສະພາບມີເງິນຫຼາຍແທ້ເນາະ 7-8 ແສນພຸ້ນ. ກໍຕາມກົ້ນນະນະ ຕາມກົ້ນນ້ອງສະພາບນະ. ໂອ້ຍ ໄປຢູ່ແບບນັ້ນ ກໍຊິໄປເບິດບັດ ມີຄົນເຝົ້າເຮືອນບັດ. ໂອ້ຍ ໂອ້ ເຮືອນງາມແລ້ວເນາະ ມີຄົນມາອຸ້ມໄປເຮັດຈັ່ງໃດ? ເຮືອນງາມແລ້ວເນາະ. ເຂົາໄປຢູ່ ຄັນຈະມາກໍບໍ່ເຫັນເຮົາ. ກໍເລີຍຢູ່ ຫາຢ້ານມີຄົນມາຫາ. ປົກກະຕິນີ້ເຈົ້າໄປໃສຊັ້ນ? ເຈົ້ານີ້ຫວາ? ແມ່ນ ຢູ່ເຮືອນ ຢູ່ເຮືອນ. ໂອ້ຍ ປັດຈຸບັນງຽບໆ ໄດ້ເປັນໜຶ່ງຊັ້ນເນາະ. ແມ່ນ ມາມື້ນີ້ພີ່ນ້ອງເອີຍເນາະ ແຕ່ວ່າໃນຕົວເຮືອນນີ້ແມ່ນສຳເລັດຮຽບຮ້ອຍບັດນີ້. ໂດຍ ຄັກແນ່ບັດນີ້ເນາະ ຂຶ້ນຢູ່ເປັນທີ່ຮຽບຮ້ອຍ. ໂດຍ ສີແມ່ນຮຽບຮ້ອຍເບິດເດ້. ງາມອ່ອງຕ້ອງເນາະ. ໃຜນອນຢູ່ນີ້ຫ້ອງນີ້? ເຈົ້ານອນຢູ່ນອກພີ້. ໂດຍ. ພຸ້ນໄດ້ສອງຫ້ອງ ໃນພຸ້ນເດ້. ນະ ໃສ່ຜ້ານອນຫ້ອງໜຶ່ງ ຫ້ອງໜຶ່ງໃສ່ເຂົ້າວຽນ. ເອົາຫ້ອງໜຶ່ງເກັບຂອງເນາະ. ໂດຍ. ອໍ ຫ້ອງໜຶ່ງໄວ້ເກັບຂອງ. ຍັງເຮືອນຄົວເດ້ບາດນີ້ເນາະ. ເຮືອນຄົວນີ້ວ່າຈັ່ງໃດບາດ? ຍັງບໍ່ທັນໄດ້ຮູ້ຢູ່. ມັນຕ້ອງມີເຮືອນຄົວເນາະ. ແມ່ນແຫຼະ ຍາມວ່າຍາມຝົນຍາມຫຍັງບໍ່ໄດ້ເດ້ຢູ່ເນາະ. ແມ່ນ ມັນຕ້ອງມີເຮືອນຄົວເຮັດ. ເຮັດທາງ ເຮັດອັນນີ້ບໍ່? ເຮັດຢູ່ທາງໜ້າບໍ່? ທາງໜ້າບ້ານບັດມັນບໍ່ນັ້ນເນາະ ຕ້ອງເຮັດທາງໜ້າບ້ານເນາະ. ມັນເພິ່ນໄດ້ທາງຫຼັງ. ເອົາມຸງພໍໄດ້ເຮັດບ່ອນແຕ່ງຢູ່ຄູກິນ ບ່ອນນັ້ນ ໜຶ້ງເຂົ້າໜຶ້ງນ້ຳຫັ້ນນະ ບ່ອນດັງຟືນດັງໄຟ. ເປັນໄດບັດນີ້ ເຮືອນໃໝ່ ເຮືອນໃໝ່ແລ້ວແຫຼະ ບໍ່ໄດ້ມ້າງເຮືອນເກົ່າບໍ່? ປະໄວ້ຫັ້ນບໍ່? ຍັງບໍ່ມ້າງ. ຢ້ານວ່າຢ່າມ້າງເຮືອນເກົ່າເນາະ. ປະໄວ້ຫັ້ນແຫຼະເນາະ ເປັນເຮືອນກຸກເຮືອນເຄົ້າເນາະ. ໂດຍ. ມີໃຜແດ່ເຂົ້າມາຫາມື້ນີ້? ບໍ່ມີ. ແຕ່ເກົ່າ ແຕ່ເກົ່າມີໃຜເຂົ້າມາ? ຈາກອ້າຍບີ ເພິ່ນບໍ່ມີ. ວັນມີອັນ ມາລີ ແລ້ວກໍໃຜວະ ອ້າຍບີ ມາລີກັບອ້າຍບີ. ຕອນແລງ. ຢູ່ຜູ້ດຽວຊິເຫງົາເດ້ເນາະ. ເປັນໄດ ຜັກຫຍ້າກະຫຸ່ນຂຶ້ນງາມຢູ່ບໍ່? ງົວມັນເຂົ້າໄປເລີຍ. ບັກແຕງນີ້ ໃຫ້ວ່າປູກບັກແຕງ. ງົວເຂົ້າເລີຍ. ງົວເຂົ້າ ງົວເຂົ້າໄປກິນ. ງົວເນາະ ເຂົ້າໄປກິນໄດ້ເລີຍ ງົວນະ. ງົວເຈົ້າບໍ່? ບໍ່. ຕະກີ້ວ່າ ເອົ້າ ນ້ອງສາຍຟ້າກັບນ້ອງບຸດທະວີມີງົວບໍ່ວະ ຄືແອ້ມຮູ້ແອ້ມຫຍັງໄວ້ເບິດແລ້ວຫັ້ນນະ. ນີ້ສະໝໍແກັດວ່າຊັ້ນ. ກະວ່າມື້ໃດບັດນີ້ເພິ່ນຊິຂຶ້ນມາ ວິດບຸນພຸ້ນບໍ່? ໂດຍ. ວິດບຸນນັ້ນແມ່ນຂຶ້ນມາເຮັດວຽກຕໍ່ ຄືແມ່ນຫຍັງ ຫ້ອງນ້ຳວ່າ ຫ້ອງນ້ຳ. ໂດຍ. ເອົາ ເພິ່ນເຮັດຫຍັງອີກ? ຕິດກະໂຫຼ. ຕິດກະໂຫຼ. ໂດຍ. ຄືໃນຊ່ວງນີ້ນະ ຊ່ວງທີ່ເພິ່ນຂຶ້ນມາເຮັດຫ້ອງນ້ຳເນາະ. ຄືຫ້ອງນອນນະແມ່ນຕິດແລ້ວເບິດ ຂ້າງໃນຮຽບຮ້ອຍເບິດ. ໂດຍ. ແລ້ວ ຖືວ່າແລ້ວເບິດທຸກສິ່ງທຸກຢ່າງແລ້ວເນາະ ໃນເຮືອນໃນຊານເນາະ. ເຫຼືອແຕ່ຫ້ອງນ້ຳ. ທາງກໍ່ສ້າງແລ້ວກໍ ຫ້ອງນ້ຳຍັງເຫຼືອອີກເຈັດແຜ່ນ. ຍັງເຫຼືອອີກເຈັດແຜ່ນ. ເໝົາຈົນແລ້ວແລ້ວກໍໄດ້. ໂອ້ ສ່ຳເໝົາເດ້ເນາະ ບ່າວສາລີເນາະ. ແມ່ນ. ໃນໂຕເຮືອນນີ້ ຈົນແລ້ວເບິດໄດ້ ພີ່ນ້ອງເອີຍເນາະ. ແມ່ນ. ເມຍລາວກໍຂຶ້ນມາບໍ່ ເມຍກໍ? ໂດຍ ມາມື້ວານນີ້. ມາເລີຍ ລາວມາເທກັນ ເທກັນເປື້ອນ ເທກັນເປື້ອນນີ້. ໂດຍ. ອໍ ກະກັນເປື້ອນແລ້ວ ພໍດີຕອນ 3 ໂມງແລ້ວກໍເມືອກັບ. ໂດຍ. ປະກັບໄປຖ້ານຳ. ອໍ ໃຜມາສົ່ງອະ? ຂີ່ລົດໄປທາງເມືອ. ໂອ້ ຂີ່ລົດສາຍທາງເມືອ. ໂດຍ. ແບບນີ້ເນາະ ແລ້ວລົດສາຍທາງເມືອບ້ານເນາະ. ນ້ອງສາຍຟ້າເພິ່ນເມືອຈັກເທື່ອແລ້ວ? ເມືອບ້ານບໍ່ຊາ? ເມືອຫຼາຍເທື່ອເຕີບແລ້ວ. ເຈົ້າເດ? ບໍ່ເຄີຍເມືອບໍ່? ບໍ່ຢາກເມືອບໍ່? ລາວບໍ່ໃຫ້ເມືອ. ລາວບໍ່ໃຫ້ເມືອ. ໃຜບໍ່ໃຫ້ເມືອ? ພໍ່ຊ່າງບໍ່ ຄືນ້ອງສາຍຟ້າ? ລາວໃຫ້ຢູ່ເຮືອນ. ອໍ ເຝົ້າເຮືອນ. ໂດຍ. ວ່າງ່າຍຄືຜູ້ອ້າຍນີ້ໃຫ້ເຝົ້າເຮືອນຖ້າເນາະ. ແມ່ນ. ເບິ່ງຫັ້ນເບິ່ງນີ້ແຫຼະ ລົງເບິດ ນ້ອງກໍຊິເບິ່ງ ງົວເປັນຄົນແມ່ນ. ລົງໄປເບິດແລ້ວກໍບໍ່ມີຜູ້ເຝົ້າເຮືອນແລ້ວ ເຮືອນແລ້ວ. ຖືວ່າມາຮອບນີ້ນະ ສຳເລັດເສັດສິ້ນເບິດທຸກຢ່າງ ພີ່ນ້ອງເອີຍເນາະ ເຮືອນ. ມື້ຂຶ້ນນະ ຄົນຫຼາຍບໍ່? ຫຼາຍຢູ່. ເຮັດຫຍັງແດ່ ເຮັດຫຍັງມື້ຂຶ້ນນະ ສູ່ຄົນກິນ? ມີແຕ່ຂາໄກ່. ໄປຄ່ຳພັດວ່ານິວເອົາລາບຊີ້ນມາ. ຕອນຮອບຄ່ຳນີ້ກິນລາບຊີ້ນ. ໂດຍ. ກິນລາບຊີ້ນຮອບຄ່ຳ. ຈັກຖົງ ເຕັມຖົງແດງບັກໃຫຍ່ເອົາມາ. ດີໃຈນຳ ດີໃຈນຳນ້ອງບຸນທະວີເອີຍ. ໂດຍ. ອາຍຸນ້ອຍ 100 ລ້ານເດ້ເພິ່ນ ເຮືອນຮອດບໍ່ 100 ລ້ານ? 100 ລ້ານກີບບໍ່? ເອີ 100 ລ້ານກີບນະ. ໂອ້ ຮອດໄດ້ເນາະ. ຮອດແລ້ວເນາະ ອາຍຸນ້ອຍ 100 ລ້ານເດ້ເວີຍ. ໄດ້ເຮືອນແລ້ວ ອັນນີ້ກໍໄດ້ພີ່ນ້ອງ ມີແຕ່ວ່າຢາກໄດ້ຫຍັງສ້າງຫຍັງກໍ ເຕີມເອົາຫັ້ນເນາະ ເຕີມເອົາບາດນີ້. ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ສ່ຳນີ້ກໍ ໂອ້ ຖືວ່າສຸດຍອດເນາະ ບ່າວສາລີ. ແມ່ນ ມີແຕ່ວ່າເຮົາຢາກໄດ້ເພີ່ມຫຍັງຫັ້ນກໍຂໍເກີຍອອກມາເນາະ. ແມ່ນ ເງິນຕື່ມເອົາ ແລະ ບັດໃຫຍ່ບັດຫຍັງພຸ້ນແຫຼະ ເຮັດວຽກເຮັດງານໄດ້ພຸ້ນແຫຼະ. ສົມມຸດວ່າໃຫຍ່ມານີ້ ຊິເຮັດວຽກຫຍັງນ້ອງ? ນີ້ກໍຄິດຊິຫາເງິນຢູ່ທາງໃດບາດ? ບັດນີ້ວ່າໄດ້ໄປເຮັດວຽກຫຍັງວະ ເຮັດວຽກແປງລົດນຳໃຜ. ແປງລົດ. ອໍ ຊິເອົາເຈົ້າໄປແປງລົດບໍ່? ຈະວ່າມັນຜູ້ໃຫຍ່ໃຈດີເພິ່ນຊິຊ່ວຍຮຽນ. ອໍ ຊ່ອຍວຽກແປງລົດ. ສະບາຍດີເດີເນາະ ສະບາຍດີ. ຄັບ ອາລີ ແມ່ນ ເຮັດວຽກແປງລົດຕິ. ດີ ດີ ດີເນາະ ຖືວ່າໄດ້ຄວາມຮູ້ ມີປະສົບການນຳໄດ້ແປງລົດນີ້. ໄດ້ຢູ່ຫວາ? ໄດ້ຢູ່. ລືມເນາະ ທາງນີ້ເປື້ອນເດ້. ປັດກວາດຢູ່ບໍ່ແຕ່ລະມື້? ກວາດ ກວາດຢູ່ບໍ່? ໄດ້ເຮືອນງາມກໍຮັກສາດູແລເບິ່ງແຍງເອົາແຫຼະບາດ. ແມ່ນເນາະ ເຮົາບໍ່ເບິ່ງກັນ ຫ້ອງເຮົານອນ ຫ້ອງທີ່ ຄັກໆໆ ໄປທີ່ລອງເບິ່ງແຕ່ລະຫ້ອງ ແອວຫຍັງນະ? ຮະ? ຫາກແທ້ມີສາຍຟືນສາຍໄຟເນາະ ມີຫຼັກຈັກຫຍັງກະຂຶ້ນເຊື່ອເນາະ. ໂອເຄຢູ່ເນາະ. ມັນຫຼັກໄມ້ໄຜ່ ຍາມຝົນນີ້ຢ້ານມັນຮົ່ວມັນຫຍັງ. ເພາະວ່າມັນໄດ້ຫຼັກຮົ້ວ ຫຼັກໄຟເນາະ ຫຼັກໄມ້ດອກໄມ້ແດງ. ຕັດ ຮະ? ໄຟເພິ່ນຊິປົດແຫຼະ ຊິປົດແຫຼະ. ໂດຍ. ອ້າວ ຊິໃຊ້ໄຟນຳໃຜ? ໄຟຕິດຕໍ່ມາແຕ່ເພິ່ນຊິບໍ່? ໂດຍ. ຊິໃຊ້ໄຟນຳໃຜຊະປານ? ວ່າແລ້ວເຮືອນເພິ່ນປົດ. ວ່າເຮືອນເຈົ້ານີ້ຍັງບໍ່ທັນໄດ້ມີຟືນມີໄຟແບບເປັນຂອງຕົວເອງເນາະ. ບາດນີ້ຊິໄດ້ໃສ່ໄຟໂຊລາເຊວແລ້ວບາດນີ້ບໍ່? ໂດຍ. ສາກໂທລະສັບເດ້. ບໍ່. ທີ່ເອົາໄປສາກຢູ່ບ່ອນ ເຄີຍໄປສາກຢູ່ວັດບໍ່? ຢູ່ເຮືອນອັນນັ້ນ. ແລ້ວເຮືອນເພິ່ນຊິປົດຕິ? ໂດຍ. ແສດງວ່າເພິ່ນຊ່ອຍເລື່ອງໄຟເນາະ. ໃກ້ທາງເນາະ. ນອນຜູ້ດຽວບໍ່ຢ້ານບໍ່? ບໍ່. ບໍ່ ດຽວຢ້ານຜີປຸຍ. ບໍ່. ນັບມື້ໃຫຍ່ເປັນບ່າວແລ້ວເດ້ນ້ອງບຸນທະວີບັດນີ້ເນາະ. ໂອ້ ບໍ່ຢ້ານແລ້ວບັດນີ້ ນັບມື້ແລ້ວ. ໂດຍ ອັນນັ້ນແຫຼະຂອງກິນ. ຮະ? ອັນນັ້ນແຫຼະຕົວເກືອ. ເກືອແລ້ວບໍ່ມັນ? ມັນຄືເປັນກ້ອນ. ມັນເປັນ ມັນເປັນອັນນັ້ນແຫຼະ ເນື້ອບົດບໍ່? ເນື້ອບົດບໍ່? ໂດຍ. ວ່າເພິ່ນຮ້ອງແລ້ວ ຄິດວ່າເພິ່ນວ່າເພິ່ນຊິແກ້ໃຫ້ເພິ່ນໄດ້ນະ. ເກືອໃຊ້ບັດ ມີຈານບໍ່ເນາະ? ເອົາໃສ່ຈານເຈືອ. ໂອ້ ແກ້ເກືອ. ຮະ? ແກ້ເກືອໃຊ່ຫຍັງ? ກໍເມື່ອກີ້ເອົາເກືອກັບບໍ່ວຽດຫັ້ນນະ ເອົາແກ້ຫ້ອງ. ເນາະ ລົດ ເດີນທາງກໍບຶ້ນເນາະ ລົດເນາະ. ແລະຊ່ວງນີ້ຊ່ວງຍາມແລ້ງແຫຼະພີ່ນ້ອງເນາະ. ປົກກະຕິແຕ່ເກົ່າໄດ້ເຮັດຫຍັງຊ່ວງໜ້າແລ້ງຈັ່ງຊີ້? ເມື່ອກໍໄປຂຸດກົບຕັດອ້ອຍ. ຮັບຈ້າງຕັດອ້ອຍ. ປີນີ້ຍັງທັນໄດ້ໄປບໍ່ປີນີ້? ຍັງ. ຍັງທັນໄດ້ໄປເທື່ອ. ຕ້ອງຫາວິທີຫາເງິນໄດ້ບາດນີ້. ແມ່ນແຫຼະເນາະ. ເງິນແລ້ວເດ້. ຫາເງິນໄວ້ໃຊ້ຈ່ອຍ ໄວ້ໃຊ້ໄວ້ນຳຍາມຈຳເປັນເນາະ. ຊື້ເຂົ້າຊື້ນ້ຳຊ້ຳປາແລ້ວ ບັດເຈັບເປັນອຸ່ນໆມາເນາະ. ແມ່ນ. ແຄ່ນີ້ເຮົາກະບໍ່ໄດ້ເອົາເງິນເອົາຄຳໄປຫາແພດຫາໝໍ. ມື້ນີ້ ດຽວເລາະເບິ່ງເຮືອນກ່ອນເດີ. ແມ່ນ. ມື້ນີ້ທາງບ່າວພາກັນຂຶ້ນນະ. ອໍ ອັນນີ້ແມ່ນເຮືອນຫ້ອງນອນນ້ອງ ເລີຍກ່ອນຊິຂຶ້ນພາກັນມາແວ່ ສາຟ້າ ຫຼືວ່ານ້ອງບຸນທະວີນອນ ພີ່ນ້ອງເອີຍເນາະ. ແວ່ຫຼິ້ນນຳກ່ອນ. ມັນຊິມີຢູ່ສາມຫ້ອງ ພີ່ນ້ອງເອີຍເນາະ ສາມຫ້ອງນອນ. ອັນນີ້ແມ່ນຫ້ອງເກັບເຂົ້າບໍ່ ພີ່ນ້ອງເອີຍເນາະ. ຫ້ອງຕະກີ້ວ່າຫ້ອງອັນນີ້ເປັນຫ້ອງນ້ອງບຸນທະວີຕະກີ້ ພີ່ນ້ອງເອີຍເນາະ. ອັນນີ້ປ່ຽນເນາະ ບັດນີ້ກໍເລີຍເປັນຫ້ອງເກັບເຄື່ອງເກັບເຂົ້າເກັບຂອງເນາະ ພີ່ນ້ອງເອີຍ. ຖືວ່າດົນເຕີບພີ່ນ້ອງເນາະ ທາງບ່າວສາລີບໍ່ໄດ້ເຂົ້າມາຕັ້ງແຕ່ເນີ້ຍ ກໍ່ຕົວນີ້ແຫຼະພີ່ນ້ອງເນາະ ກໍ່ຕົວນີ້ມານີ້ພີ່ນ້ອງເອີຍເນາະ. ອັນນີ້ແມ່ນຫ້ອງນ້ອງສາຍຟ້າພີ່ນ້ອງເອີຍເນາະ ຫ້ອງນ້ອງສາຍຟ້າພີ່ນ້ອງເອີຍເນາະ. ແຕ່ວ່ານ້ອງສາຍຟ້າເມືອກັບພໍ່ຊ່າງເນາະພີ່ນ້ອງເອີຍ ເພິ່ນເມືອຫຼິ້ນບຸນໃຫຍ່ວ່າຊັ້ນເນາະ ແມ່ນບຸນໃຫຍ່ ບຸນທີ 20 ເນາະ. ເດີພີ່ນ້ອງເອີຍເນາະ ໄປເດີພີ່ນ້ອງເນາະ. ອັນນີ້ກໍທາງພໍ່ຊ່າງເພິ່ນກໍເຮັດເທກັນເປື້ອນໄວ້ເນາະພີ່ນ້ອງເອີຍເນາະ ເຫຼືອແຕ່ເຮືອນເຄາະເຮືອນຄົວເນາະພີ່ນ້ອງເອີຍເນາະ. ປາໂທ້ ຄົວໜ້າຈະໄດ້ເຮັດທາງຫຼັງນີ້ແຫຼະພີ່ນ້ອງເອີຍເນາະ ຖືວ່າໂອເຄຢູ່ເນາະ ເພາະວ່າແຕ່ງຢູ່ຄົບກິນ ເພາະວ່າຍາມພວກຍາມຝົນນີ້ ເຮັດກິນທາງນອກມັນຊິເປື້ອນແດ່ພີ່ນ້ອງເອີຍເນາະ. ເອົາ ມາເບິ່ງຫ້ອງນ້ຳພີ່ນ້ອງເອີຍ ບາດນີ້ເນາະ. ຫ້ອງນ້ຳກໍຕິດໂລກະໂລເນາະ ແຕ່ວ່າບັນດົກບັນໄດນີ້ທາງພໍ່ຊ່າງບໍ່ທັນໄດ້ເຮັດເນາະ ເຮັດທີລະຂັ້ນທີລະຕອນໄປພີ່ນ້ອງເອີຍເນາະ. ຍັງເຫຼືອຕິດກະເບື້ອງເນາະ ຫຼືວ່າກະໂລ ເຫຼືອອີກເຈັດແຜ່ນວ່າຊັ້ນເນາະ. ອັນນີ້ຈະເປັນຫ້ອງອາບພີ່ນ້ອງເນາະ ອັນນີ້ຫ້ອງນ້ຳເນາະ. ຖືວ່າງາມພີ່ນ້ອງເອີຍເນາະ ຫຼາກຫຼາຍ ຫຼາກຫຼາຍພີ່ນ້ອງເນາະ. ໄປຊະພີ່ນ້ອງເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳວ່າຂອບໃຈເດີທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳ ລຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍດົນເຕີບເນາະ ທາງບ່າວສາລີບໍ່ໄດ້ເຂົ້າມາຫາທາງນ້ອງສາຍຟ້າກັບນ້ອງບຸນທະວີພີ່ນ້ອງເອີຍເນາະ. ຈັ່ງໃດກໍຝາກຄອມເມັນເບິ່ງເດີພີ່ນ້ອງເດີເນາະ. ບໍ່ໄດ້ມາຫານ້ອງເພິ່ນດົນເຕີບພີ່ນ້ອງເອີຍເນາະ ເຂົ້າເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍເນາະ. ຊ່ວງນີ້ກໍແຕ່ວ່າບໍ່ໄດ້ໄປນຳທີມງານຫຼາຍມື້ເຕີບພີ່ນ້ອງເອີຍເນາະ ພັກຟື້ນເນາະ. ໄປຊະພີ່ນ້ອງເນາະ ໄປປືດປາດຂີ້ມູກຂີ້ຫຼັງພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍພີ່ນ້ອງເອີຍເນາະ. ສຳບາຍດີເດີພີ່ນ້ອງເດີເນາະ ສະບາຍດີ.